ການຕັດສິນໃຈເລືອກສິ່ງທີ່ເຮັດໃຫ້ການທົດແທນຊີວະນານາພັນແບບຄົບຖ້ວນມີຄວາມເໝາະສົມ, ຮຽກຮ້ອງໃຫ້ນຳໃຊ້ແນວທາງການຄິດໄລ່ແບບປະສົມປະສານ ເພື່ອຮັບປະກັນວ່າຜົນໄດ້ຮັບມີຂະໜາດເທົ່າກັບການສູນເສຍຊີວະນານາພັນເປັນຢ່າງໜ້ອຍ, ດັ່ງທີ່ໄດ້ອະທິບາຍໄວ້ໃນວິດີໂອ 4 ແລະ 5 ແລະ ຊຸດຕົວຢ່າງກົດລະບຽບທີ່ກຳນົດໂດຍຜູ້ກຳນົດນະໂຍບາຍ, ຊຶ່ງກຳນົດວ່າສິ່ງໃດເປັນປະເພດຂອງການແລກປ່ຽນເປັນທີ່ຍອມຮັບ. ກົດລະບຽບການຊົດເຊີຍມີປະໂຫຍດໃນການກຳນົດຂໍ້ຈຳກັດ. ເມື່ອໃດກໍຕາມທີ່ພວກເຮົາຕ້ອງການໃຫ້ມີການຊົດເຊີຍມີຄຸນສົມບັດບາງຢ່າງ, ນອກເໜືອຈາກການຮັບປະກັນວ່າຜົນໄດ້ຮັບຈະມີຂະໜາດໃຫຍ່ເທົ່າກັບການສູນເສຍເປັນຢ່າງໜ້ອຍ. ການນຳໃຊ້ກົດລະບຽບສາມາດຊ່ວຍຫຼີກລ່ຽງການທົດແທນໂດຍທີ່ບໍ່ໄດ້ຕັ້ງໃຈ, ດັ່ງທີ່ພວກເຮົາໄດ້ອະທິບາຍໄວ້ໃນວິດີໂອ 3. ຍົກຕົວຢ່າງເຊັ່ນ, ກົດລະບຽບສາມາດຊ່ວຍຫຼີກລ່ຽງສະຖານະການທີ່ອະນຸຍາດໃຫ້ມີການທົດແທນທີ່ມີການເພີ່ມຂຶ້ນຂອງຊີວະນານາພັນໜ້ອຍກວ່າການສູນເສຍ, ພຽງເພາະວ່າການທົດແທນຕັ້ງຢູ່ໃນສະຖານທີ່ທີ່ຕ້ອງການ. ຢ່າງໃດກໍຕາມ, ຫາກການທົດແທນຄວນຕັ້ງຢູ່ໃນພື້ນທີ່ທີ່ຕ້ອງການ ເຊັ່ນ ເສັ້ນທາງການອະນຸລັກແບບມີຍຸດທະສາດ, ການກຳນົດດັ່ງກ່າວຄວນຕັ້ງເປັນກົດລະບຽບດີກວ່າລວມເປັນສ່ວນໜຶ່ງຂອງການຄິດໄລ່ຂະໜາດຂອງການເພີ່ມຊີວະນານາພັນ. ນອກຈາກນີ້, ຖ້າຫາກວ່າພວກເຮົາຕ້ອງການທີ່ຈະຫຼີກລ່ຽງການແລກປ່ຽນການສູນເສຍພື້ນທີ່ຂະໜາດນ້ອຍຂອງແຫຼ່ງທີ່ຢູ່ອາໄສທີ່ມີຄຸນນະພາບສູງ, ເພື່ອໃຫ້ໄດ້ພື້ນທີ່ຂະໜາດໃຫຍ່ຂຶ້ນແຕ່ບໍ່ໄດ້ແຫຼ່ງທີ່ຢູ່ອາໄສຄຸນນະພາບຕ່ຳ, ພວກເຮົາສາມາດສ້າງກົດທີ່ພື້ນທີ່ການຊົດເຊີຍຈຳເປັນຕ້ອງໄດ້ຮັບຄະແນນຄຸນນະພາບຢ່າງໜ້ອຍສູງເທົ່າກັບພື້ນທີ່ທີ່ໄດ້ຮັບຜົນກະທົບ. ຄຳຖາມໜຶ່ງທີ່ພົບເຫັນເປັນປະຈຳໃນການຊົດເຊີຍ ແມ່ນໄລຍະການຊົດເຊີຍທີ່ໃກ້ກັບພື້ນທີ່ທີ່ໄດ້ຮັບຜົນກະທົບຄວນເປັນຄືແນວໃດ? ຍິ່ງຖ້າພວກເຮົາເຄື່ອນຕົວອອກຈາກສະຖານທີ່ທີ່ໄດ້ຮັບຜົນກະທົບຫຼາຍເທົ່າໃດ, ຖິ່ນທີ່ຢູ່ອາໄສ ແລະ ຊະນິດພັນທີ່ອາໄສຢູ່ໃນພື້ນທີ່ເຫຼົ່ານີ້ກໍຈະມີຄວາມແຕກຕ່າງກັນຫຼາຍຂຶ້ນເທົ່ານັ້ນ ແລະ ການຊົດເຊີຍທີ່ຄືກັນກໍຈະຍິ່ງຫຍຸ້ງຍາກຂຶ້ນ. ນອກຈາກນີ້, ການຊົດເຊີຍການສູນເສຍສາຍພັນຕ່າງໆທີ່ຫາຍາກໃນຂົງເຂດພາກພື້ນການສູນເສຍທີ່ເກີດຂຶ້ນໂດຍສ້າງຜົນໄດ້ຮັບໃນຂົງເຂດພາກພື້ນອື່ນ, ຊຶ່ງເປັນຊະນິດສາຍພັນທີ່ພົບເຫັນໄດ້ທົ່ວໄປ, ຊຶ່ງບໍ່ຈຳເປັນຕ້ອງເປັນການແລກປ່ຽນທີ່ເພິ່ງປະສົງ. ຜູ້ມີສ່ວນກ່ຽວຂ້ອງທີ່ໄດ້ຮັບຜົນກະທົບຈາກການສູນເສຍຊີວະນານາພັນຈາກການພັດທະນາ ອາດຈະບໍ່ໄດ້ຮັບການຊົດເຊີຍຢ່າງພຽງພໍ ຖ້າຫາກວ່າການຊົດເຊີຍຢູ່ຫ່າງໄກ. ດ້ວຍເຫດຜົນເຫຼົ່ານີ້, ກົດລະບຽບການຊົດເຊີຍມັກຈະກຳນົດໃຫ້ການຊົດເຊີຍຢູ່ໃນຂົງເຂດພາກພື້ນດຽວກັນ, ເປັນປະໂຫຍດຕໍ່ປະຊາກອນຂອງຊະນິດພັນດຽວກັນ ຫຼື ຕັ້ງຢູ່ໃນໄລຍະຫ່າງທີ່ກຳນົດຈາກພື້ນທີ່ທີ່ໄດ້ຮັບຜົນກະທົບ. ເຖິງຢ່າງໃດກໍຕາມ, ພື້ນທີ່ທີ່ສາມາດຊື້ຂາຍໄດ້ມີຂະໜາດໃຫຍ່ຂຶ້ນເທົ່າໃດ, ຕົວເລືອກເພີ່ມເຕີມສຳລັບຈຸດທີ່ຕັ້ງການຊົດເຊີຍຍິ່ງມີທ່າອ່ຽງທີ່ຈະຫຼາຍຂຶ້ນເທົ່ານັ້ນ. ດັ່ງນັ້ນ, ກົດລະບຽບທີ່ກຳນົດໃຫ້ການຊົດເຊີຍໃກ້ກັບຜົນກະທົບຫຼາຍ, ສາມາດຫຼຸດຜ່ອນຕົວເລືອກສຳລັບການຊົດເຊີຍ, ຊຶ່ງອາດຈະເປັນການເພີ່ມຕົ້ນທຶນໃຫ້ແກ່ການຊົດເຊີຍ, ຖ້າຫາກວ່າຈຸດທີ່ຕັ້ງການຊົດເຊີຍເປັນໄປໄດ້ພຽງແຕ່ແຫ່ງດຽວດັ່ງກ່າວນັ້ນ, ແມ່ນມີຄວາມຫຍຸ້ງຍາກຕໍ່ການຮັກສາຄວາມປອດໄພ ຫຼື ຄຸ້ມຄອງ. ໃນທາງກົງກັນຂ້າມ, ການເພີ່ມຄວາມຍືດຫຍຸ້ນທາງດ້ານພື້ນທີ່ທີ່ມີທ່າອ່ຽງທີ່ຈະຫຼຸດຜ່ອນຄວາມຄ້າຍຄືກັນໂດຍລວມລະຫວ່າງພື້ນທີ່ທີ່ໄດ້ຮັບຜົນກະທົບ ແລະ ພື້ນທີ່ຊົດເຊີຍ, ດັ່ງນັ້ນຈຶ່ງເປັນສິ່ງທີ່ມີຄວາມສຳຄັນໃນການຊອກຫາຄວາມສົມດຸນທີ່ເໝາະສົມ. ຫຼັກການການທົດແທນແບບຄຸນຄ່າເທົ່າທຽມກັນ ຫຼື ບາງຄັ້ງເອີ້ນວ່າ ການທົດແທນຕາມປະເພດດຽວກັນ ຖືເປັນມາດຕະຖານການທົດແທນຊີວະນານາພັນແບບຄົບຖ້ວນ. ຢ່າງໃດກໍຕາມ, ບາງໂຄງການໃນການທົດແທນຊີວະນານາພັນແບບຄົບຖ້ວນ ອະນຸຍາດໃຫ້ມີການທົດແທນຕ່າງປະເພດ. ນີ້ແມ່ນບ່ອນຊຶ່ງການສູນເສຍຄຸນລັກສະນະດ້ານຊີວະນານາພັນຢ່າງໜຶ່ງ, ຊຶ່ງຈະໄດ້ຮັບການຊົດເຊີຍດ້ວຍການເພີ່ມຂຶ້ນສຳລັບຄຸນລັກສະນະຂອງຊີວະນານາພັນທີ່ແຕກຕ່າງກັນ. ສິ່ງດັ່ງກ່າວນີ້ຈະຊ່ວຍໃຫ້ມີຄວາມຍືດຫຍຸ້ນຫຼາຍຂຶ້ນ, ແຕ່ວ່າຍັງກໍ່ໃຫ້ເກີດຄວາມເປັນກັງວົນກ່ຽວກັບຄວາມເທົ່າທຽມກັນຂອງການແລກປ່ຽນອີກດ້ວຍ. ການຊັ່ງນ້ຳໜັກປະເພດໜຶ່ງຂອງຊີວະນານາພັນຕໍ່ກັບປະເພດອື່ນແມ່ນບັນຫາທີ່ມີຄວາມທ້າທາຍ ແລະ ຮຽກຮ້ອງໃຫ້ຕ້ອງມີການລະບຸດ້ານປະລິມານຄວາມຊັດເຈນກ່ຽວກັບມູນຄ່າສຳພັນຂອງແຕ່ລະປະເພດດ້ວຍອັດຕາການແລກປ່ຽນ. ເພື່ອເຮັດໃຫ້ພວກເຮົາມີຄວາມໂປ່ງໃສ, ຄຸນລັກສະນະດ້ານຊີວະນານາພັນດ້ານໜຶ່ງມີມູນຄ່າເທົ່າໃດໃນອີກດ້ານໜຶ່ງ. ສິ່ງທີ່ເປັນບັນຫາກໍຄືວ່າ, ຖ້າຫາກວ່າພວກເຮົາຕັ້ງໃຈທີ່ຈະຊົດເຊີຍການສູນເສຍຄຸນລັກສະນະດ້ານຊີວະນານາພັນ, ເຊິ່ງມັກຈະເປັນຍ້ອນວ່າພວກເຮົາໄດ້ພິຈາລະນາແລ້ວວ່າ ພວກເຮົາເຫັນຄຸນຄ່າຂອງຄຸນລັກສະນະສະເພາະດັ່ງກ່າວນັ້ນ ແລະ ຕ້ອງການໃຫ້ບັນລຸການທົດແທນຊີວະນານາພັນແບບເທົ່າເດີມສຳລັບຄຸນລັກສະນະດັ່ງກ່າວ. ແຕ່ວ່າການອອກຈາກຫຼັກການຊົດເຊີຍແບບຄຸນຄ່າເທົ່າທຽມກັນ ເທົ່າກັບວ່າເປົ້າໝາຍໄດ້ປ່ຽນຈາກຜົນໄດ້ຮັບການທົດແທນຊີວະນານາພັນແບບເທົ່າເດີມ ປ່ຽນມາເປັນການແລກປ່ຽນຜົນປະໂຫຍດ ແລະ ການສູນເສຍ. ເຊິ່ງລັກສະນະນີ້ບໍ່ຖືວ່າເປັນການທົດແທນຊີວະນານາພັນຢ່າງແທ້ຈິງ. ຖ້າຫາກການຊົດເຊີຍຕ່າງປະເພດຖືກພິຈາລະນາມາເປັນທີ່ຍອມຮັບໄດ້, ຄວນເຮັດດ້ວຍການແລກປ່ຽນທີ່ມີຄຸນຄ່າສູງກວ່າສິ່ງທີ່ສູນເສຍໄປ. ເຊິ່ງນີ້ໝາຍຄວາມວ່າ ການສູນເສຍແມ່ນສາມາດຊົດເຊີຍໄດ້ດ້ວຍຜົນໄດ້ຮັບສຳລັບຄຸນລັກສະນະທີ່ເປັນການຄຸກຄາມ, ຫາໄດ້ຍາກກວ່າ ຫຼື ມີຄວາມສຳຄັນສູງກວ່າຄຸນລັກສະນະທີ່ໄດ້ຮັບການສູນເສຍເທົ່ານັ້ນ. ແຕ່ທ້າຍທີ່ສຸດແລ້ວ, ການຕັດສິນໃຈວ່າແມ່ນຫຍັງທີ່ຖືວ່າເປັນການແລກປ່ຽນຕ່າງປະເພດທີ່ເປັນທີ່ຍອມຮັບໄດ້ນັ້ນ ແມ່ນຂຶ້ນຢູ່ກັບການພິຈາລະນາ ແລະ ອາດແຕກຕ່າງກັນໄປໃນແຕ່ລະບໍລິບົດ. ບາງຄັ້ງ, ໂດຍສະເພາະເມື່ອເວລາທີ່ຄວາມຮູ້ກ່ຽວກັບຄຸນລັກສະນະທາງດ້ານຊີວະນານາພັນທີ່ເປັນບັນຫາບໍ່ດີ, ການສູນເສຍຊີວະນານາພັນອາດຈະໄດ້ຮັບການຊົດເຊີຍທາງອ້ອມ, ເຊັ່ນວ່າ ເງິນທຶນສຳລັບການຕິດຕາມ ແລະ ການຄົ້ນຄວ້າ ເພື່ອໃຫ້ສາມາດອອກແບບການຊົດເຊີຍ ແລະ ມີປະສິດທິພາບທີ່ດີຍິ່ງຂຶ້ນໃນອະນາຄົດ. ແຕ່ວ່າສິ່ງດັ່ງກ່າວນີ້ບໍ່ແມ່ນການຊົດເຊີຍຢ່າງເຂັ້ມງວດ ຖ້າຫາກວ່າບໍ່ມີຜົນໄດ້ຮັບທີ່ສາມາດວັດແທກໄດ້ເພື່ອຖ່ວງດຸນການສູນເສຍ. ການໃຫ້ເງິນທຶນຊ່ວຍເຫຼືອໃນການຕິດຕາມກວດກາ ແລະ ການຄົ້ນຄວ້າ ມັກຈະເປັນປັດໄຈເລີ່ມຕົ້ນທີ່ມີຄວາມຈຳເປັນໃນການອອກແບບໃຫ້ແກ່ການຊົດເຊີຍ. ແຕ່ຖ້າຫາກບໍ່ມີການດຳເນີນການທີ່ນຳໄປສູ່ການເພີ່ມຂຶ້ນຂອງຊີວະນານາພັນ, ດັ່ງນັ້ນ ເປົ້າໝາຍສຸດທ້າຍຂອງການທົດແທນຊີວະນານາພັນແບບຄົບຖ້ວນ ເພື່ອບັນລຸການທົດແທນຊີວະນານາພັນແບບເທົ່າເດີມ ກໍຈະບໍ່ສາມາດເປັນໄປໄດ້. ສະຫຼຸບແລ້ວ, ກົດລະບຽບການແລກປ່ຽນຈະເປັນຕົວກຳນົດວ່າ ການແລກປ່ຽນແບບໃດທີ່ຖືວ່າເປັນທີ່ຍອມຮັບໄດ້. ກົດລະບຽບແມ່ນລວມເຖິງສິ່ງຕ່າງໆ ເຊັ່ນ ເງື່ອນໄຂຂອງພື້ນທີ່ຊົດເຊີຍຈະຕ້ອງສູງເທົ່າທຽມກັບພື້ນທີ່ທີ່ໄດ້ຮັບຜົນກະທົບເປັນຢ່າງໜ້ອຍ. ການຊົດເຊີຍຈະຕ້ອງຢູ່ໃນຊີວະພາກດຽວກັນກັບພື້ນທີ່ການພັດທະນາ ແລະ ຈະຕ້ອງໄດ້ຮັບຜົນປະໂຫຍດຈາກຄຸນລັກສະນະຊີວະນານາພັນເຊັ່ນດຽວກັນກັບທີ່ໄດ້ຮັບຜົນກະທົບຈາກການພັດທະນາ. ກົດລະບຽບທີ່ຜູ້ມີສິດອຳນາດດຳເນີນການຕັດສິນໃຈກຳນົດ ເມື່ອເວລາກຳນົດນະໂຍບາຍການຊົດເຊີຍ ຫຼື ການຊົດເຊີຍ ສາມາດເປັນວິທີການທີ່ມີຄຸນຄ່າ ເພື່ອຮັບປະກັນວ່າການຊົດເຊີຍມີຄວາມເທົ່າທຽມກັນ, ທຽບເທົ່າໃນລະບົບນິເວດ ແລະ ສອດຄ່ອງກັບຄວາມຄາດຫວັງຂອງຊຸມຊົນ.